ບາຍດີເດີທຸກຄົນ ສະບາຍດີເດີ ສະບາຍດີຈາກເມືອງແຄນດີ ປະເທດສີລັງກາທຸກຄົນ. ບັນຍາກາດຕອນແລງ ພວກເຮົາກຳລັງຈະຍ່າງໄປຊອກກິນເຂົ້າ ດຽວຈະຖ່າຍວິວໃຫ້ທຸກຄົນເບິ່ງວ່ານີ້ເປັນຈັ່ງໃດ. ເມືອງນີ້ຫ່າງຈາກຕົວເມືອງຫຼວງເນາະ ຂອງປະເທດສີລັງກາ ກໍຄືເມືອງໂຄລັມໂບ 3 ຊົ່ວໂມງເນາະ ບໍ່ໄກ ນັ່ງລົດໄຟມາ 3 ຊົ່ວໂມງ ມາຮອດເມືອງນີ້ ເມືອງແຄນດີ. ບັນຍາກາດທຸກຄົນ ຄຶກຄັກດີເນາະ ເບິ່ງ ອັນນີ້ເປັນວັດຮິນດູບໍ່? ນີ້ພວກຂາຍຊິມ ຂາຍຫຍັງ ໂທລະສັບ ມີຮ້ານຂາຍເຄື່ອງນະທຸກຄົນ. ເລາະໄປ ໄປຊອກກິນເຂົ້າເນາະທຸກຄົນ. ເຂົາຊອບມາກິນໝາກກ້ວຍເດ້ ໝາກກ້ວຍນີ້ແບບເຫັນຫຼາຍໆເດ້. ມືດເນາະທຸກຄົນ ດຽວເອົາໂທລະສັບຖ່າຍໃຫ້ທຸກຄົນເບິ່ງ. ພັກຢູ່ໂຮສເທວ ເບິ່ງແມະ ຄຶກຄັກເນາະ. ອາກາດຕອນນີ້ກະບໍ່ໄດ້ຮ້ອນຫຼາຍເນາະທຸກຄົນ ຖືວ່າໂອເຄ ເພາະວ່າພວກເຮົາຂີ່ລົດໄຟມານີ້ ມັນຈະຂຶ້ນພູເຂົາເນາະ ມາ ຕົວນີ້ໜ້າຈະຢູ່ສູງກວ່າຕົວເມືອງ. ໄປໃສເອີຍຕຸ້ຍ? ໄປ ເດ້ ເຂົາກໍຍ່າງລົງນີ້ເດ້. ໄຟແດງເນາະ ມີໄຟແດງ ແຕ່ວ່າໄຟແດງຕາຍ. ປ້ອມຕຳຫຼວດເນາະ. ອັນນີ້ແມ່ນຫຍັງ? ອັນນີ້ແມ່ນຫຍັງວະ? ມັນຈະເປັນວັດບໍ ຂອງຮິນດູເນາະ. ເບິ່ງຂວາ ໄປ ໄດ້ເລີຍ ໄດ້ນີ້ ເອົາມາຂ້າມຢູ່ສີ່ແຍກນີ້ເລີຍວ່າ ໄປໃສກໍໄປເນາະ ໄປກັບເອື້ອຍຕຸ້ຍ. Police Station Kandy ອໍ ສະຖານີຕຳຫຼວດ Police Station Kandy. ເບິ່ງ ຕົ້ນໄມ້ໃຫຍ່ດີເນາະ. ເມືອງນີ້ຈະແບບ ພູມິພາກນີ້ຈະແບບສູງຕ່ຳຈັ່ງຊີ້ນະທຸກຄົນ ຈະແບບຟີລແບບຢູ່ເໜືອແບບປະເທດລາວນະ. ມັນບໍ່ໄກ ເຮົາຍ່າງມາແຕ່ສະຖານີໃກ້ໆໜຶ່ງ ມັນໜັກກະເປົາເນາະ. ແຕ່ກໍໂອເຄເດ້ທຸກຄົນ ຈາກຄ່າຈ້າງລົດເນາະ ແທັກຊີຈາກສະຖານີລົດໄຟມາໂຮສເທວພວກເຮົາຢູ່ໃກ້ໆເນາະ 6,000 ກີບ 100 ບາດ 10 ບາດທຸກຄົນ. ເດ້ ມັນຈະເປັນແບບຄ້ອຍຊັນຈັ່ງຊີ້ນະທຸກຄົນ ແບບຄ້ອຍໄປ ແລ້ວຝັ່ງນີ້ກໍຈະຕ່ຳ ແລ້ວກໍຈະຂຶ້ນໄປຈັ່ງຊີ້ນະ. ພຸ້ນນະ ເພິ່ນຍ່າງແບບຊິວຂະໜາດເນາະ ແບບບໍ່ໄດ້ຢ້ານຫຍັງເລີຍ ປະສົບການ 61 ປະເທດ. ມາເບິ່ງກັນເນາະ ມື້ນີ້ເຮົາຊິໄດ້ກິນຫຍັງເຂົ້າແລງເນາະທຸກຄົນ. ແຕ່ຕອນນີ້ຢາກຕົ້ມໝີ່ເນາະ ເພາະວ່າເອົາໝີ່ກ່ອງມາເດ້ ແຕ່ອາດຈະເປັນຮອບເດິກເນາະ. ຄຶກຄັກດີໃດ ແຕ່ວ່າບໍ່ຄຶກຄັກເລີຍນະ. ເບິ່ງລົດຂົນສົ່ງເຂົາເຈົ້າເນາະທຸກຄົນ ລົດເມນີ້ແບບຈະກາຍໄປກາຍມາຕະຫຼອດ. ອັນນີ້ສະຖານີລົດໄຟ Kandy Tourist Police Kandy ຕຳຫຼວດທ່ອງທ່ຽວເມືອງແຄນດີ. ໂອ້ ລົດຕຳຫຼວດກໍມີຕຸກໆເວີຍ ໄດ້ເບິດເຮົາ. ເອີຍ ຕຸ້ຍ ໂພລິສຕຸກໆ ໂພ ໂປລິສຕຸກໆ ເອີເດ້ ລົດໂປລິເຊເນາະ. Information ເປັນຮ້ານຂາຍເຄື່ອງທຸກຄົນ ເປັນຟີລແບບນອກເມືອງເນາະ ເພາະວ່າບໍ່ແມ່ນເມືອງຫຼວງເດ້ ເປັນນອກເມືອງ ແລ້ວກໍເມືອງໃຫຍ່ດີເດ້ທຸກຄົນ ແຕ່ສັງເກດຕຶກຈະບໍ່ສູງຫຼາຍເນາະ ແຕ່ແບບເປັນມີແຕ່ສອງສາມຊັ້ນຊື່ໆ. ລົງໄປອີກວະ ສະຖານີລົດໄຟຕົວນີ້ ເອີ ອັນນີ້ລົດເມທຸກຄົນ ແລ້ວກໍຈະມີອັນນີ້ຢູ່ກາງເມືອງ. ລົງໄປທາງໃຕ້ດິນເນາະ ມີລົດໄຟໃຫ້ ແຕ່ວ່າແບບສະຫຼວໆເນາະ ມີຂາຍລອດຕະລີຢູ່ນີ້ ຂາຍຫວຍເນາະ ບໍ່ໄດ້ສ່ຽງດວງ ຢາກລວຍໄວເດ້ ກໍໄດ້ເນາະ. ໂອ້ ຮູບ ມີຮູບຢູ່ຜະໜັງອີກເດ້ທຸກຄົນ. ໂອ້ ອັນນີ້ແບບຂ້າມທາງເນາະ. ໂອ້ ຄັກເວີຍເດ້ ຂ້າມທາງກໍລົງລຸ່ມເອົາ. ນີ້ແມ່ນຫຍັງ ATM ອັນນີ້ຖ່າຍຕອນມືດໃຫ້ທຸກຄົນເບິ່ງເນາະທຸກຄົນ ບ້ານເມືອງເຂົາເຈົ້າເປັນຈັ່ງໃດ. ຕຳຫຼວດກະເຮັດວຽກຈົນຄ່ຳໄດ໋ນີ້ ຍັງບໍ່ກັບເລີຍ ຍັງຢືນເບິ່ງ. ໂອ້ ອັນນີ້ມັນກໍລົງຊອດກັນ. ໄອ້ຕຸ້ຍນີ້ຍ່າງໄວເນາະ ໄອ້ເຮົານີ້ແບບຍ່າງຊິວໆ ແລ້ວກະຖ່າຍຄລິບຄ່ອຍໆໄປ. ຂາຍໝາກໄມ້ ຂະໜົມ 50 ຮູປີ ບາຕິໂຊ ແຜ່ນໃຫຍ່ເດ້ນີ້. ກັບມາກ່ອນບໍ? ເອົາເລີຍຫວາ? 50 50. ນີ້ມາແລ້ວຂະໜົມ ກ້ອນລະ 3500 ກີບເນາະ 5 ບາດທຸກຄົນ. ແຊບໃດ ແຊບໃດ. Not bad. ກອບ ແປ້ງກອບທຸກຄົນ ໄດ້ກິ່ນແບບຫອມໆ ຈະຈາງ ຈະເຄັມໜ້ອຍໜຶ່ງ ໄດ້ກິ່ນແບບຫອມເນີຍນະ. ມີໄດ້ບໍ່? ເອົາມີໄດ້ ໄຂ່ ໄຂ່ຫວາ? ອິດສາຄົນມີກ້ອງ ອັນ ຖ່າຍກາງຄືນເຫັນແຈ້ງດີນີ້ເດ້. ມີກະຫຼີ່ ບຣອກໂຄລີ ສາລາວກະຫຼີ່. ເນີຍ ເອົາໄຂ່ ໄຂ່ຂາວ. ຕ້ອງເຄື່ອງກອບ. ແຊບທຸກຄົນ. ມັນຕຸ້ຍຍ່າງໄປຜູ້ບ່າວແບບ ອັນນີ້ຈະຂຶ້ນຄ່ອຍນະທຸກຄົນ ທາງຊັນຂຶ້ນໄປ. ໄປລຽວໆໃຫ້ທຸກຄົນເບິ່ງເນາະ. ໂອ້ BM ໂອ້ ອັນນີ້ຈຸດເຂົາເຈົ້າຊິບໍ່? ຕຸກໆນີ້ມີທຸກບ່ອນເລີຍ ຕຸກໆຈະມີ everywhere. ໂອ້ ມີຮ້ານ Supreme ອີກ. ມີຜູ້ບ່າວມາຄົນດຽວເລີຍ. Hi, hello, hi. ເສື້ອເພິ່ນນະ popular ນະ ເພິ່ນນະ ໂຕນີ້ ນັດດາວບໍ່ ທີລຳພອນບໍ່ໄດ້ສູ້ເພິ່ນເດ້ ແບບຜູ້ບ່າວຝຣັ່ງເນາະ ມັກສະເປັກ. ເນີ້ຍ ລົດເມເຂົາເຈົ້າທຸກຄົນ ແຕ່ກໍຢາກລອງຂີ່ເບິ່ງ experience ນີ້ແຫຼະ. ມີແອບໍ່? ອາດຈະມີແອເນາະ. TIS ນັ້ນເປັນພວກເກີບ. ອັນນີ້ເຂົາເອີ້ນວ່າອີ່ຫຍັງເນາະ ລືມຖາມ. ຮອດໂບດ. ຮອດຮ້ານແລ້ວເນາະທຸກຄົນ. ອັນນີ້ຢ່າງລະ 100 ຮູປີນະ 10 ບາດ 6000 ກີບ. 90 ເຂົາຊື້ລະ 50 50 ກໍແພງກວ່ານັ້ນ. Hi. ນີ້ກໍຫຼາຍຈະເປັນແປ້ງເນາະ. Hi. Hi. ໂດຍ ອໍ ໂຣຕີ ມີເຂົ້າຜັດນະທຸກຄົນ ແລ້ວກໍຜົງເຂົາເຈົ້າເຮັດເບິ່ງ ຜັກທຽມ ອັນນີ້ຈັກແມ່ນຫຍັງເນາະ ແລ້ວຂະໜົມບໍ່ ເກືອ ນ້ຳຕານ. ສ່ວນຫຼາຍເຂົາເຈົ້າເອົາມືຈັບກິນ. ເອົາຂຶ້ນໄປເທິງ ໄປໃສກໍໄປ ໄປກັບເອື້ອຍຕຸ້ຍ ໄປໃສກໍໄປ. ໂອ້ ອັນນີ້ເບຍ ໂຊດາ ginger beer. ວ້າວ ເບຍຂີງວ່ະ cream soda. ຢູ່ນີ້ຕິ. Can we mix? No, separate, separate. Separate, separate. Yeah, yeah, yeah. It's garlic separate, cheese and separate, normal naan separate. ເອົາຕົວໃດດີວະ? ຕາມໃຈຕຸ້ຍເລີຍ. So what you recommend? What you recommend? ແນະນຳ. Cheese, cheese or garlic? Cheese is good, garlic is good. How many? How many per one? Price, so this one normal naan only 50 rupees and garlic naan 180, cheese naan 250. How many, how many take? This is big size, one piece. One piece? Yeah, yeah. Oh, okay, okay. So can we get one cheese? Cheese, okay. One garlic. Garlic. And ຕົວໃດທີ່ເປັນຕາກິນແລ້ວເອົາໂລດ. So what else? What else? Egg curry. Yeah. Yeah, we have vegetable, dal. ມັນນັ່ງຟັງຢ່າງດຽວ. Oh, oh, no. Chicken. Can we have a two cheese naan? Two garlic naan. Two cheese naan, cheese naan ສອງ. And chicken. Chicken. Curry. Curry, right? What is this? It's cheese cook. Huh? Cheese and chicken cook. ການສັ່ງເຂົ້າຢູ່ອິນເດຍເນາະທຸກຄົນ ບໍ່ມີເມນູໃຫ້ ແລ້ວເຂົາເຈົ້າຈະມາອະທິບາຍ ແລ້ວກໍຕ້ອງສັ່ງໄປ ມັນຈະມີອັນນັ້ນອັນນີ້. ເມື່ອກີ້ກໍເລີຍນັ່ງເບິ່ງ ເພາະບໍ່ຮູ້ວ່າອີ່ຫຍັງເປັນອີ່ຫຍັງ ເອື້ອຍຕຸ້ຍກໍສັ່ງເລີຍ ດີແຕ່ວ່າເອື້ອຍຕຸ້ຍເບິ່ງຣີວິວແລ້ວກໍສັ່ງ ມີອັນນັ້ນອັນນີ້ ເອົາຫັ້ນເອົານີ້. ແລ້ວບັນຍາກາດຮ້ານນີ້ໂອເຄນະທຸກຄົນ ເບິ່ງ ພວກຝຣັ່ງກໍມານັ່ງຫຼາຍ ຄົນຂາວເນາະ. ເອເຊຍ ເອເຊຍໜ້າຈະມີແຕ່ພວກເຮົານີ້ແຫຼະ. ເອົາ ຖ້າເຂົ້າເນາະ ບໍ່ແມ່ນເຂົ້າ ໂຣຕີ ສັ່ງໂຣຕີ ຊີສນານ ຊີສນານ ອີ່ຫຍັງສັກຢ່າງ. ຖ້າເບິ່ງນະທຸກຄົນ. ມາແລ້ວ ມາບ້ານເພິ່ນ ເຮົາຕ້ອງລອງກິນເບຍ Lion ແມ່ນ Lion Lager Lion ເບຍສິງເນາະ. ປະເດີມກ່ອນ. ມາຢູ່ນີ້ຄືນທີສອງແລ້ວເດ້ທຸກຄົນ ບໍ່ໄດ້ກິນເບຍ ແຕ່ເຮົາລືມໃສ່ນ້ຳກ້ອນເລີຍ. ລອງເບິ່ງ ແຕ່ວ່າເບຍເຢັນດີ ໃສ່ກໍໄດ້. ເຮົາບໍ່ໄດ້ມາກິນເບຍ ແຕ່ວ່າຊີມ ຊີມຊື່ໆ ປັນກັນ. ຖ່າຍໄດ້ບໍ່? Cheers. ແສບຕານະທຸກຄົນ ເບິ່ງ. ແຊບ ມັນຈະບໍ່ແຮງປານໃດ ມັນຈະອ່ອນໆ ທຸກຄົນ ຄືເບຍຫຍັງວະ? We try the local beer. ບໍ່ຂົມ. ກິນມາເດີ. ໂອເຄ ພໍດີແກ້ເມື່ອຍ. I don't like beer. ມັນຈາງເນາະ ຂົມ. ຂົມແທ້ ເຮົາລະວ່າຫວານເດ້. ມັກກິນອັນ ກິນນ້ຳຄັອກເທວ. ອໍ ເພິ່ນສາຍເຫຼົ້າເດ້ ເພິ່ນກັບບັນດາວເດ້. ໂອ້ຍ ຕາຍແລ້ວ ເຜັດປານ. ໂອ້ຍ ມີແຮງເດ້ເນາະທຸກຄົນ. ມື້ນີ້ກໍຍ່າງເມື່ອຍ ຕາກແດດມາ ເດີນທາງມາເມື່ອຍໆ ໃສ່ອັນນີ້ໃສ່ ຄັກເລີຍ. ແກ້ເມື່ອຍເນາະ ຂອງມັກ. ພໍດີຖ້າອາຫານມາເນາະທຸກຄົນ ດຽວຊິຖາມເອື້ອຍຕຸ້ຍກ່ອນ. ເອື້ອຍຕຸ້ຍໄປທ່ຽວປະເທດ 61 ປະເທດແລ້ວເນາະ. ເອື້ອຍຕຸ້ຍມັກປະເທດໃດຫຼາຍທີ່ສຸດ? ທີໜຶ່ງເລີຍ ເອົາ ທີໜຶ່ງເລີຍ number one. You want more beer? Tell me, yeah? Okay, it's okay. ເອົາສາມປະເທດຊະ ท็ອປສາມ ເອົາ. ຍີ່ປຸ່ນ. ຍີ່ປຸ່ນ ຍີ່ປຸ່ນໜຶ່ງນະ ເພິ່ນໄປຮຽນຢູ່ຫັ້ນເດ້ ແລ້ວກໍເຮັດວຽກກັບຄົນຍີ່ປຸ່ນ. ຍີ່ປຸ່ນໜຶ່ງ. ຢູໂຣບ. ອາເມລິກາກໍມັກ. ອາເມລິກາກໍມັກ. ຢູໂຣບ ຢູໂຣບມີຫຼາຍປະເທດ Czech Republic. ເຊັກ. ສະໂລເວເນຍ. ເອົາ just ท็ອປສາມໄປ ท็ອປສາມຊະ. ສະໂລເວເນຍ. ສະໂລເວເນຍ ສະໂລເວເນຍນີ້ท็ອປໃດ? ท็ອປສາມ. ສາມ ທີໜຶ່ງແມ່ນຍີ່ປຸ່ນ ສອງແມ່ນອາເມລິກາ. ອາເມລິກາສາມຊະ. ເອົາອາເມລິກາສາມ ແລະໂຕສະໂລເວເນຍ ມັນເປັນຈັ່ງໃດ? ມັນຄືດີ. ເອົາท็ອປປະເທດທີໜຶ່ງກ່ອນນະ. ຍີ່ປຸ່ນນະ. It's cool ແບບວ່າມັນເປັນລະບຽບ ອາຫານມັນກະແຊບ ຄົນມັນກະແບບຢູ່ງ່າຍນະ ແບບເຮົາບໍ່ໄດ້ຮູ້ສຶກບໍ່ດີເວລາເຮົາໄປ. ເຊຟແມ່ນບໍ່? ມັນເຊຟ. ເຊຟ ແລ້ວກະມັກອາຫານ ມັກມັນງາມ ມັກມັນນຽບ ຫຼາຍຢ່າງຫັ້ນແຫຼະ ມັນງາມຫັ້ນນະ ມັນມີຫຼາຍລະດູ. ປະເທດທີສອງ. ສະໂລເວເນຍ ມັນງາມ. ສະໂລເວເນຍ ມັນຢູ່ໃສ? ຢູ່ຢູໂຣບ. ຢູໂຣບ. ສະວິດກະມັກ ແຕ່ວ່າຄືມັນແພງເນາະ ເລີຍຕັດອອກໄປ. ອໍ ສະວິດແພງໂພດ. ມັນຖືກ. ມັນຖືກ. ມັນງາມ. ອໍ ມັນຟີລກະຢາກຄ້າຍໆ ສະວິດເຊີແລນ ຄວາມງາມແບບ ມັນເປັນເມືອງຢູໂຣບນ້ອຍໆ ນ້ອຍ ໆ ປະເທດນ້ອຍໆ ແຕ່ມັນຢູ່ຢູໂຣບ. ມັນຢູ່ໃນຢູໂຣບ ມັນຢູ່ຂ້າງກັບອີຕາລີນະ. ຂ້າງອີຕາລີ. ອີຕາລີ ຕິດກັບປະເທດອອສເຕຣຍ ຕິດກັບສະໂລວາເກຍ. ມັກຫັ້ນນະ ຕອນນັ້ນໄປຫັ້ນ ຍ້ອນມັກອັນ ມັນມີເລກເກາະ ເລກອັນໜຶ່ງ ມັນມີນ້ຳສີຂຽວໆ ແລ້ວມັນມີອັນ ທະເລ ເລກເນາະ ເລກທະເລ ຢູ່ຕົງກາງເລີຍ ແລ້ວມັນງາມ ງາມ ຕອນຊັມເມີນະ ຄົນມັກຈະໄປນອນຫຼິ້ນຢູ່ ແລ້ວນ້ຳມັນໂຄດໃສ ຫຼຽວໄປເຫັນປາເຕັມຢູ່ໃນຫັ້ນນະ. ແລ້ວເວລາໄປໃນເມືອງ ມັນກະເປັນຟີລແບບຢູໂຣບ ເມືອງຢູໂຣບນ້ອຍໆ ແລ້ວມີອັນແບບ ເຂົາເອີ້ນຫຍັງ ຢູ່ຢູໂຣບມັນມັກມີຮ່ອງນ້ຳອ້ອມເມືອງຫັ້ນນະ. ເມືອງນີ້ກະມີຮ່ອງນ້ຳຢູ່ໃນເມືອງນະ ແບບ ແລ້ວກະມີແບບອັນຮ້ານອາຫານຢູ່ແຄມນ້ຳ ແລ້ວກະມີດອກໄມ້ເຕັມ ຟີລອີຕາລີ ແລ້ວກະຟີລອີຕາລີ ແຕ່ວ່າອີຕາລີມັນກະແພງກວ່າ ມັນຫຼາຍກວ່າ. ແລ້ວໄປອີຕາລີຫັ້ນກະມັກຢູ່ ແຕ່ວ່າຄົນສູບຢາຫຼາຍ ກະເລີຍວ່າບໍ່ມັກ. ແລ້ວກະອັນນີ້ແບບກໍມັກສ່ວນໂຕ ກະເລີຍວ່າມັກ ຍ້ອນວ່າຄົນໜ້ອຍນຳ. ຍ້ອນຄົນໜ້ອຍ ແລ້ວມັນຖືກ ຄົນບໍ່ໜ້ອຍ ບໍ່ຫຼາຍ ແລ້ວມັນຖືກ ແລ້ວຄົນກະໄນສ໌ ຄົນກະໂອເຄ. ແນ່ນອນແລ້ວ ເພິ່ນຕ້ອງເອົາຜົວຄົນສະໂລວາເນຍ ສະໂລວານຽນນະເນາະ. ສະໂລເວເນຍ ເນຍ ອໍ ເປັນຄົນອາເມລິກາບາດນີ້. ອາເມລິກາ ບໍ່ມັກເລີຍ ອາເມລິກາອີ່ຫຼີ ຕອນກ່ອນໄປບໍ່ມັກເລີຍ. ຕອນນັ້ນໄປຮຽນນັ້ນ ໄປທຳອິດຫັ້ນນະ ໄປຮຽນພາສາອັງກິດເດ້ ອັນ ແລກປ່ຽນ? ບໍ່ ໄປຮຽນເອງ ຈ່າຍເງິນເອງນີ້ແຫຼະ. ອໍ ແຕ່ວ່າໄປຮຽນຢູ່ພຸ້ນ 3 ເດືອນປາຍ ໄປຮຽນຢູ່ພຸ້ນ ໄປສະໝັກມະຫາໄລນີ້ນະ ເຂົ້າໄປຮຽນຢູ່ University of Washington ເດ້. ອໍ ວໍຊິງຕັນ. ແຕ່ຕອນທຳອິດມັນບໍ່ຢາກໄປ ເພາະວ່າຫຍັງ ແນວໃດກໍຢາກໄປອາເມລິກາ ຂີ້ໆຄຸຍໃສ່ມັນ ບໍ່ຢາກໄປດອກຊີ້ນະ ຄວາມໝາຍກະຢ້ານຕົວເອງບໍ່ໄດ້ວີຊາແດ່ ກໍເລີຍວ່າບໍ່ມີຟີລຢາກໄປ ບໍ່ຢາກມັກຫັ້ນນະ ມັນກໍເປັນແຜ່ນດິນໃຫຍ່ໆຊີ້ນະ ກໍເລີຍບາດນີ້ ເອື້ອຍບອກ ເອື້ອຍຢູ່ຫັ້ນ ເອື້ອຍກໍເລີຍບອກ ມາໄດ້ໄໝ ມານີ້ແຫຼະ ກໍບອກ ໂອເຄຊະ ກໍເລີຍລອງໄປຂໍວີຊາ ຄັນໄດ້ຊ້ຳ ໄດ້ ກໍເລີຍໄດ້ໄປຮຽນຢູ່ອາເມລິກາ ເພາະວ່າທຳອິດວ່າຊິໄປຮຽນຢູ່ອັງກິດໄດ໋. ຮຽນ 3 ເດືອນ. ຮຽນ 3 ເດືອນ ເປັນເທີມໜຶ່ງນະ ເປັນຊັມເມີເລີຍ ກໍມີໝູ່ບັກຫຼາຍໝູ່ ພວກສ່ວນຫຼາຍກໍພວກອາຊີແຫຼະ ແລ້ວກ່ອນຊິໄປຮຽນຫັ້ນກະໄປທ່ຽວກ່ອນ ໄປອາລາສກາ. ອາລາສກາ ງາມເລີຍຈ້າ ໄປຊັມເມີແບບຕອນທ່ຽງຄືນ ພໍດີຕາເວັນຕົກດິນ ໄປຮອດນະ ແລ້ວແບບມັນງາມງາມ ແລ້ວກໍເລີຍໄປ ອໍ ອາເມລິກາມັນມີຫຼາຍເນາະນະ ແລ້ວໄປເຫັນຄົນອາຊີກໍຫຼາຍ ແລ້ວອາຫານບັດນີ້ຄິດຍາກວ່າຊິບໍ່ໄດ້ກິນອາຫານອາຊີຫຍັງຫັ້ນນະ ແລ້ວບັດໄປແລ້ວປຶບ ຄືເຫັນແຫຼະ ຄົນອາຊີຫຼາຍ ໄປຕະຫຼາດອາຊີກໍຂອງກິນອາຊີເຕັມ ແບບວ່າ ເອົາ ບັດນີ້ອາຫານກໍກິນໄດ້ຄືຢູ່ບ້ານເຮົາເລີຍ ກິນໄດ້ຫຼາຍກວ່າຢູ່ບ້ານເຮົາຊ້ຳ ເພາະວ່າບາງອັນບ້ານເຮົາຫາຍາກ ມັນໄປກອງຢູ່ຫັ້ນໝົດ ເພາະວ່າມັນເອົາມາຈາກຫຼາຍປະເທດແຫຼະ ເລີຍວ່າ ປ້າ ປະເທດນີ້ມັນເທ່ວ່າ ກໍເລີຍມັກມັນ ແລ້ວກໍໄປເບິ່ງຫຼາຍໆເມືອງແດ່ ມັນກໍຕ່າງກັນ ແລ້ວມັນໃຫຍ່ລະ ກໍຫຼາຍຢ່າງຫັ້ນແຫຼະ ຄົນກໍຫາເງິນໄດ້ດີ. ເປັນນຳໄປງານສະບາຍດີເຟສປີໜຶ່ງນີ້ຕິ ໄປຢູ່ດົນ. ໂອ້ ໄປກ່ອນຫັ້ນ. ຄວາມໝາຍວ່າ ມັກຕັ້ງແຕ່ກ່ອນໜ້າໄປ. Yes ມັກກ່ອນຫັ້ນ ເພາະວ່າໄປຄົນຕອນໄປຮຽນຫັ້ນນະ ແມ່ນໄປທ່ຽວຫຼາຍກວ່າໄປທົວຊ້ຳ ອັນກ່ອນຮຽນນະໄປທ່ຽວແລ້ວ ຮຽນແລ້ວ 3 ເດືອນປາຍເນາະ ແລ້ວກໍໄປເລາະຫຼາຍໆລັດ ໄປຄົນດຽວ ໄປຫາໝູ່ ລັດນັ້ນລັດນີ້ ໄປນິວຢອກ ໄປຫຍັງ ຊິກັບລາວ ກໍເລີຍແບບມັກກ່ອນເລີຍ. ອັນນີ້ຄືທັອບ 3 ແລ້ວທຸກຄົນ ທັອບ 3 ເພາະວ່າຖ້າສັ່ງອາຫານບໍ່ມາຈັກເທື່ອ ບໍ່ມາຈັກເທື່ອ ທັອບ 3 ອັນນີ້ເປັນປະເທດທີ 4 ຂອງເຮົາຊື່ເດ້ນີ້. ອັນນີ້ມັນ 60 ເອັນລະເດີ ເອັນລະເດີ. ເອົາ ຂໍແບບຈັກ 10 ປາຍປະເທດກໍພໍລະ. ນັ່ງໄປໂລດ ນັ່ງໄປໂລດ ບຶດດຽວກໍໄປຮອດອີ່ຫຼີເດ້. ມັນໄປຮອດໄດ້ເອື້ອຍຕຸ້ຍ ຄັນວ່າມີມັນນີ ມັນຍາກແຄ່ນີ້ຊື່ໆນີ້ແຫຼະ. ມານີ້ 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 ມາແນ່ນອນ ມາແນ່ນອນ. ແຕ່ກໍວ່າບໍ່ໄດ້ເນາະ ເຮັດຄລິບໄປ ບາງທີແບບຊ່ອງມັນໃຫຍ່ຂຶ້ນ ກໍຈະໂອເຄ ກໍຄ່ອຍໆເບິ່ງໄປທຸກຄົນ ຄ່ອຍໆເກັບໄປ ປະເທດໃກ້ໆລາວນີ້ກ່ອນ ຕາມໂປຣເຟສຊັນນອລບອກແດ່. ອາຊຽນນີ້ນະ 10 ປະເທດນະ. ຫັ້ນແຫຼະ ເຮົາຈະເອົາ 10 ປະເທດນີ້ກ່ອນ. ເອົາໃຫ້ມັນໝົດ ຫວຽດນາມ ໄທ ຫວຽດນາມ ແລ້ວກໍໄປກຳປູເຈຍ. ພະມ້າ ພະມ້າບໍ່ກ້າໄປ ເຫັນຊ່ວງນີ້ມັນ ມັນບໍ່ຢາກ ລະເບີດ ມັນບໍ່ຢາກມີຫຍັງ ເກັບໄວ້ສຸດທ້າຍກໍໄດ້. ມັນມີແຕ່ໃໝ່ໆ ແຕ່ກຳປູເຈຍນີ້ແນະນຳໄປເດີ ຄັກໆ. ຄັກນະ ກຳປູເຈຍກໍຄັກ. ແລ້ວກໍສິງກະໂປກໍໄປແລ້ວເດ້. ໄປແລ້ວ ໄປແຕ່ສິງກະໂປຊື່ໆ. ຟີລິບປິນ ງາມ. ຜູ້ສາວຕິ? ໂອ້ ຜູ້ສາວກໍງາມ ບີຊກໍແບບໂຄດງາມເລີຍ. ດຽວຊອກໄປກ່ອນ. ຢ່າ ມາເລກໍຖືກ. ແຕ່ວ່າອັນນີ້ມາທຣິບອັນນີ້ກັບໄອ້ຕຸ້ຍແລ້ວໂອເຄລະ ໂຮສເທວ ວິທີເຮັດຈັ່ງໃດ ຊອກ ໂອເຄ ເຮົາຖ່າຍທອດວິຊາຈາກທີເຊີ ທີເຊີເດ້ ທີເຊີ 61 ປະເທດ. ກ່ອນໄປອະ ມັກອັນປັກ ຊອກທີ່ແລ້ວປັກໄວ້ກ່ອນ ຕິດດາວໄວ້ ເພາະວ່າເຮົາຊິເຫັນງ່າຍເນາະ. ເຮົາຕິດອັນໃສ່ວ່າຢາກໄປ ມັນກໍບໍ່ເຫັນດອກ. ຄັນຕິດດາວປຸບແລ້ວມັນເຫັນເດ້ ວ່າເຮົາພັກຢູ່ນີ້ ເຮົາຢາກໄປຢູ່ໃສ ມັນຈະງ່າຍ. ເພາະວ່າທຣິບນີ້ນີ້ແມ່ນໄອ້ຕຸ້ຍລາວລິສໝົດທຸກຢ່າງ ແລ້ວເຮົາບໍ່ໄດ້ຮູ້ອີ່ຫຍັງນະທຸກຄົນ ກໍເລີຍແບບໄປໃສວະ ແບບວ່າ ໄອ້ຕຸ້ຍກໍວ່າໄປຫັ້ນໄປນີ້ ກໍເອົາໄປ ໄປ ຖືວ່າເປັນແບັກແພັກຄັ້ງແລກ ມັນກໍໂອເຄເນາະ ມີຄົນພາທ່ຽວນະ ໂອເຄ. ອັນນີ້ກໍບໍ່ໄດ້ມີແຜນຫຼາຍນະ ແຜນຢູ່ໃນຫົວ ແບບວ່າ ບໍ່ຢາກໄປໃນນັ້ນກໍປ່ຽນຊິ. ຄິດຕະຫຼອດໄດ໋ ບາງຄົນຫັ້ນນະ ເຂົາເຈົ້າຊິລິສຫຼາຍກວ່ານີ້ໄດ໋ ໄປປະເທດນີ້ຕ້ອງໄປເບິ່ງອັນນີ້ ນີ້ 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 ຕ້ອງຕື່ນເຊົ້າໆນະ ແລ້ວບໍ່ມັກ ເປັນຫຍັງຕ້ອງຖາມຕົວເອງ ເປັນຫຍັງຕ້ອງຢາກໄປເບິ່ງຄືຄົນອື່ນ? ເຮົາບໍ່ຢາກເບິ່ງກໍບໍ່ຕ້ອງໄປເບິ່ງ ມັນແມ່ນຢູ່ຄົນນິຍົມ ແຕ່ຂ້ອຍບໍ່ໄດ້ຢາກເບິ່ງ ຊິເປັນຫຍັງເນາະ ເມື່ອຍຕົວເອງເປັນຫຍັງ? ແນວມັນເປັນຄົນມັກໄປນີ້ຫຼາຍວ່າ ບໍ່ຢາກໄປວ່າຊີ້ນະ ໄປເບິ່ງນຳເຂົາຊະ ແລ້ວຄືໄປຂຶ້ນມາ ໄປກໍເສຍເວລາ ມັນບໍ່ຄຸ້ມ ຢ່າລະບໍ່ໄປ ຄືຢາກເບິ່ງກໍເບິ່ງໄປ ຄືໄປໂອກິນາວາແຫຼະ ໄປນອນຢູ່ ຕື່ນມາແຕ່ງໂຕງາມ ແລ້ວກໍໄປເລາະກິນ ແລ້ວກໍໄປນອນ. ເພິ່ນໄປຍີ່ປຸ່ນກ່ອນເດ້ ໄປຍີ່ປຸ່ນ ແລ້ວກໍໄປກຸງເທບ ແລ້ວກໍມາເຈີກັນຢູ່ເດີ່ນບິນ. ນີ້ເນາະ ສາວນ້ອຍຊຸດໂຊລາຕຸ້ຍ ໄປໃສກໍໄປຫວາ? ໄປໃສກໍໄປ. ໄປເບິ່ງແດ່ເດີ. ແຄັບຊັນເພິ່ນເດ້ ດັງເດ້. ແຕ່ກ່ອນຫັ້ນນະ ເຮົາເຫັນໄອ້ຕຸ້ຍນີ້ກໍຍ້ອນວ່າ ເອົ້າ ຜູ້ສາວຜູ້ນີ້ລາວຄືວ່າໄປທ່ຽວຫຼາຍປະເທດແທ້ ແບບຈະເຫັນຄລິບຢູ່ໃນເຟສບຸກ ໄອຈີ ແບບ ອ້າວ ຜູ້ນີ້ແມ່ນໃຜວະ? ແຕ່ກ່ອນນີ້ແບບຄົນລາວຈະໄປທ່ຽວແລ້ວເອົາລົງແບບນີ້ ບໍ່ມີເລີຍ ບໍ່ມີ. ເຮົາວ່າກ້າເວົ້າວ່າໄອ້ຕຸ້ຍຄົນແລກທີ່ວ່າໄປຫຼາຍປະເທດ ເປັນຜູ້ຍິງ ແລ້ວແບບໄປຫັ້ນປະເທດນັ້ນປະເທດນີ້. ຂະໜາດບໍ່ເອົາລົງເດ້ນີ້ນະ ຂະໜາດລົງດອງກໍຫຼາຍປີ. ດອງປະມານ 4-5 ປີກໍມີ. ຍັງບໍ່ເອົາ ເອົາໄປທ່ຽວລາວ ໄປທ່ຽວໃດ ທ່ຽວລາວກໍທ່ຽວແບບເກືອບທຸກແຂວງ ແຂວງລະ ກໍບໍ່ໄດ້ລົງໃດ ຖ່າຍດົນຫຍັງກໍມີ ມື້ນະເກັບໄວ້ ເກັບໄວ້ ແລ້ວກໍດົນ ແລ້ວກໍບໍ່ໂພສແມ່ງໝົດ. ກາຍເລີຍ ຄລິບໄປອາເມລິກາຕັ້ງແຕ່ປີ 2023 ຫາກໍເອົາລົງປີ 2025 ເນາະ ແລ້ວຄລິບປີກາຍນີ້ທີ່ໄປນຳກັນ ກະຍັງເທື່ອ ເອົາລົງບາງສ່ວນຊື່. ຖ້າອາຫານເນາະທຸກຄົນ ນັ່ງລົມກັນຖ້າ ແລ້ວກໍຈິບເບົາໆໄປ. ເບິ່ງອາຫານກໍໜ້າກິນຢູ່ເດ້. ເຂົາເຈົ້າໄດ້ກ່ອນ ສອງຄົນ ເຂົາເຈົ້າມາກ່ອນ. ອັນນີ້ເຮົານັ່ງຖ້າເນາະ ໃນທີ່ສຸດ. You like it, this table, not the center table. ນີ້ແຫຼະ ນີ້ກໍໂອເຄ it's okay. ມາແລ້ວເນາະທຸກຄົນ ອາຫານວ່າງ ນີ້ວ່າງອີ່ຫຼີ ອາຫານວ່າງ ໃຊ້ເວລາດົນແລ້ວ ເຮົາກໍຖ້າແຕ່ດົນ ຍັງບໍ່ມາ ລົມກັນເພີນ. ວິວ ເຮັດໜັງມີຄົນເບິ່ງໄດ້ເງິນໃນຢູທູບຈັກ 500 600 ຊິກັນຊິເຮັດໜາ. This one cheese. Cheese? Okay, cheese. This one garlic. ອໍ garlic. ວ້າ ຊີສນານ. ອໍ ຊີສຢູ່ໃນແມ່ນບໍ່ນີ້? ນານ ບໍ່ ເຂົາເຈົ້າປະສົມ. ໂອ້ ປະສົມ ເອົາກິນຄົນລະແຜ່ນ. garlic ກໍຄືກະທຽມ. Yes. ມັນ garlic ຄົນລະແຜ່ນເນາະ ມີສອງແຜ່ນ. ໂອເຄ ເຮົາໄດ້ຊິໄດ້ກໍໄດ້. ແບ່ງເລີຍ ໂອເຄ. ເອົາໄປ garlic ກັບຊີສ. ເອີ ມາແລ້ວ. Thank you. Chicken chukka. Chicken chukka. Spicy chicken curry. Spicy chicken curry. Okay, we eat together. Chicken chukka. ໄກ່ chicken chukka. ໄກ່ຫຍັງເກາະ? ໄກ່ຈຸກາ. ໄກ່ຈຸກາ. ໂອ້ ໄກ່ກະລີ. ອັນນີ້ໄກ່ກັບກະລີໄກ່. ຍັງອີກອັນໜຶ່ງ. ນີ້ອັນໜຶ່ງ. ບໍ່ ຕອນແລກເຮົາຄິດວ່າສັ່ງຫຼາຍໂພດເດ້ ທີ່ແທ້ມັນສ່ຳນີ້. ສັ່ງອັນນີ້ ຢ່າ ມັນນ້ອຍ ເນາະ. ໂອເຄ ໂອເຄ. ນີ້ແຫຼະ ບໍ່ມີອັນກ້ອງເຮົາໂກໂປຣເນາະ ກໍຈະເປີດແຟລຊເອົາເດ້ທຸກຄົນ. ຂອງເພິ່ນແບບ ຂອງເພິ່ນບໍ່ຖ້າໃສ່ແຟລຊເດ້. ຂອງເພິ່ນນະ ອິນເຕີ. ຖ້າເນາະທຸກຄົນ 8 ໂມງເຄິ່ງລະ 8 ໂມງປາຍ ເກືອບເຄິ່ງລະ ເຂົ້າໄປ. ຢູ່ປະເທດສີລັງກາ ບໍ່ມີທິຊູນະທຸກຄົນ ມີເປັນຈັ່ງຊີ້ ເປັນເຈ້ຍບາງໆ ເປັນແຜ່ນຈັ່ງຊີ້ ມັນບໍ່ແມ່ນແຜ່ນທິຊູເດ້ ມັນເປັນກະດາດເດ້ ນີ້ແຜ່ນເຈ້ຍນີ້ ແລ້ວກະເຊັດ ເປັນຟີລແບບ A4 ເນາະ ແຕ່ມັນຈະບາງ ຈະນຸ້ມກວ່າໜ້ອຍໜຶ່ງ ແຕ່ມັນບໍ່ແມ່ນທິຊູນະ ເປັນເຈ້ຍເລີຍ. ຟັງສຽງ ເຮົາຖ້າອີກຢ່າງໜຶ່ງເນາະ ອາຫານມາຈຶ່ງຊິກິນ. ຖ້າຖ່າຍຮູບກ່ອນ ຖ້າຖ່າຍຮູບກ່ອນ ຮູບໜ້າປົກເດ້. ເຮົາຈັບຊີດຈັ່ງຊີ້ ຊີດນະ ຫອມໆ ຫອມໆ ເຂົາເອີ້ນວ່ານັນ ນັນ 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 ມັນມີ ຊີດນັນ ອັນຂ້າງບົນມັນຊີດນັນ ອັນນີ້ແມ່ນກາລິກນັນ. ອໍ ຈະແບບນັນ ນັນ ແລ້ວກະນັນຊີດ ນັນກະທຽມ ນັນ ນັນ ນັນນີ້ ນັນນີ້ ທຳມະດາກໍມີເດ້. ອັນຊີສນັນກິນນະ ແຊບທີ່ສຸດນະ ແມ່ນອັນຢູ່ຮ້ານອິນເດຍ ຢູ່ຍີ່ປຸ່ນ ເຄີຍກິນ. ໂອ້ ມັນໜາແບບຊີ້ເລີຍ ແບບແຫກອອກມາແລ້ວແບບຊີສເຕັມ. ມັນກໍກິ່ນຫອມນະ ກາລິກ ຫອມແບບກະທຽມ ກາລິກ. ອັນນີ້ໜ້າຈະຫອມຊີສ ໝໍ ບໍ່ມີເຂົ້າເດ້ເນາະ. One more, right? ສອງແຜ່ນ ອີ່ມຢູ່ເດີ. We have, no, we have one more, right? What do you want? We order, I'll order one more, right? Yeah, okay, we already now. 1 minute. Okay, okay. Okay, okay, bro. ວ້າວ ໜ້າແຊບຢູ່ເດ້ Chicken kottu ໂຕນີ້ແບບຄົນທ້ອງຖິ່ນ recommend ເຮົາໄດ໋ນີ້ ແນະນຳວ່າໃຫ້ກິນ. ມາກິນເຂົ້ານຳກັນເນາະທຸກຄົນ. ໂອ້ ມາ ອັນນີ້ມັນເປັນເສັ້ນບໍ່? ມັນເປັນເສັ້ນບໍ່ ອ້າຍຕຸ້ຍ? ໜ້າຈະແມ່ນປະ. ແຕ່ໄກ່ເຂົາເຈົ້າແບບປີ້ງແລ້ວກໍມາສັບໃສ່ເນາະ. ຫອມເດ້ ໄກ່ ແລ້ວກໍມີໄຂ່ ມີຜັກ. ໂອ້ຍ ຫອມໆໆ. ເອົ້າ ຖ່າຍບາດນີ້ ເອົ້າ. ນີ້ ຊິຖ່າຍຮູບເລີຍເນາະ. ໄອ້ຕຸ້ຍຖ່າຍ ຖ່າຍ ເອົາ ຖ່າຍ. Yummy. ຊີ້ນນະ ມີຊີ້ນຢູ່ໃນ ອັນນີ້ກິນໄດ້ ແຊບ ແຊບເນາະ. ຄັບ ແລ້ວຕົວນີ້ລອງກ່ອນ. ກະຫຼີໜ້ອຍດຽວ ກະຫຼີບໍ່ຫຼາຍ. ພາສາລາວຈະເອີ້ນກະຫຼີເນາະທຸກຄົນ. ພາສາໄທເອີ້ນຫຍັງ? ເຄີຣີ ກັບພາສາອັງກິດເຄີຣີ. ເອີ້ນເປັນເຄີຣີ. ພາສາລາວເອີ້ນກະຫຼີ ກະຫຼີເລີຍ. ເອົ້າ ອີ່ຫຼີ ກະຫຼີ. ເອົ້າ ກິນແບບເຂົາເຈົ້າເນາະ. ແຊບ ແຊບ ແຊບ. ໂຄໂຕະ ໂຄໂຕະ ແຊບ. This one with chicken curry. ພໍດີຫິວເຂົ້າເລີຍ. ຕົວນີ້ແຊບບໍ່? ມັນຈັບໄດ້ຢູ່ ຈັບຕອນ. ອັນນີ້ແມ່ນຫຍັງເກາະ ໄອ້ຕຸ້ຍ? Chicken kottu. Chicken kottu. ກະຫຼີກໍບໍ່ແຮງເລີຍ. ໂອເຄ ຟີລດຽວແບບອົບບ້ານເຮົາ. ອົບຢູ່ລາວກໍໃສ່ກະຫຼີ. ອະລ່ອຍ ແຊບເລີຍ. ສີລັງກາ ອາຫານແຊບບໍ່? ແຊບ ແຊບ ແຊບ. ເຮົາມັກຕົວໃດ? ໂກໂຕະ. ໂກໂຕະ ໂກໂຕະ Chicken kottu. Chicken kottu. ຊີ້ນນັ້ນ ຊີ້ນນັ້ນ. ບໍ່ໃຊ່ແບບ ຕົວນີ້ແຊບບໍ່ວະ? ຕົວ chicken ຫຍັງເກາະ? Curry chicken. Curry chicken. ກິນເອົາໂລດເປັນຕອນເລີຍ. ອັນນີ້ແຊບ ຄືແບບອັນຕົ້ມ ອັນຕົ້ມແຊບ ອັນນ້ຳຕົ້ມ ບໍ່ແມ່ນ ຄືອົບ ຕົ້ມອົບ ຄືອົບ ແມ່ນໆ ຟີລດຽວກັບອົບເລີຍ. ເຂົາເຈົ້າໃສ່ເຄື່ອງໃນແບບ ແຊບ ແບບພວກສະໝຸນໄພ ຄືອົບ ກິນໄດ້ຕົວນີ້ ມັກ. ລອງເອົາຕົວນີ້ເບິ່ງ ເຂົາຈະບໍ່ມີມັນເນາະ. ນີ້ແມ່ນຫຍັງ? ໄກ່ຫວາ? Chicken curry. ກິນແບບເຄື່ອງເທດ ເຮັດໃສ່ມັນຄືຝຣັ່ງເຮັດຫຍັງ? ກິນອັນນັ້ນຫັ້ນນະ ອັນທີ່ບໍ່ແມ່ນອັນຂີງນະ ທີ່ມັນຄິວໆນະ ຂີ້ໝິ່ນ ກິນຂີ້ໝິ່ນ. ລົດຊາດແປກໆ ແຕ່ກໍກິນໄດ້ລະ. ໂອເຄ ສາມຢ່າງນີ້ ທີໜຶ່ງຍົກໃຫ້ໂກໂຕະ ໂກໂຕະ 9 of 10 ຕົວນີ້ກັບ 8 ຊະ 8 ຕົວນີ້ 6. ໄອ້ຕຸ້ຍໃຫ້ເທົ່າໃດ? ໄອ້ຕຸ້ຍ 6. 99. ໂອ້ 99 ເລີຍ ເກືອບເຕັມ 10. ຕົວນີ້ ໃຫ້ 8 ຄ່ະ. 8 ຕົວນີ້ ໃຫ້ເທົ່າກັນຊະ. ຕົວນີ້ເຮົາມັກ ຕົວນີ້ມັນແບບ ມັນມີກິ່ນຂີ້ໝິ່ນ ແລ້ວເຮົາບໍ່ມັກ. ສ່ວນໂຕເນາະທຸກຄົນ ອາຫານບໍ່ມີຜິດບໍ່ມີຖືກ ແລ້ວແຕ່ລົດຊາດຜູ້ມັກ. ຄວາມລຶ້ງ. ກິນອີ່ມແລ້ວເນາະທຸກຄົນ. ມາແລງ How much, sir? 3860. 3868 68 ຕິ. 6 60, right? 60. 68. 60. 60. ອໍ 60. 3 8 8 6. ໂອເຄ. 3860 ເອີ ເບິ່ງອັນນີ້ 1000 2000 1000 2000 ໄລ່ໃຫ້ຕຸ້ຍໄລ່ ດີແລ້ວມີບິນໃຫ້ເນາະ. ກໍເບຍ 950. ເບຍເທົ່າໃດ? 950. 90 ບາດ. ໃຊ່ບໍ່? ເອົ້າ. ໂນ ສາມຕອນ ແພງ. This expensive beer. Expensive beer. Yeah, this one. ເບຍ 950. One minute. Expensive. ອ່ະ 3000. 3800. ມັນໃບສີຂຽວ ໃບສີຂຽວແມ່ນພັນເນາະ. ບົກເຊັນແນ່ ເຂົາບໍ່ໄດ້ເອົາເງິນມາ. ເອີ ເຮົາມີຢູ່ ມີຢູ່ຝັ່ງ ເຮົາມີຢູ່ກະເປົາ. ງົງກັບອັນ ງົງກັບ 3000 ເທົ່າໃດ? ອ່ະ ແມ່ຕຸ້ຍ 2000 ແມ່ຕຸ້ຍຈ່າຍອັນນັ້ນ ສີ່ ເອີ 2000. ອ່ະ 3000 ເອົາ 2500 ແມ່ຕຸ້ຍຕື່ມໃສ່ເລີຍ. ກັບມາຫ້ອງແລ້ວເນາະທຸກຄົນ ຕອນນີ້ 9 ໂມງປາຍ 9 ໂມງເຄິ່ງເນາະ ບໍ່ແມ່ນ 9 ໂມງປາຍ 9 ໂມງເຄິ່ງທຸກຄົນ. ກັບມາ ຮູມເມດເຮົາຍັງບໍ່ຢູ່ເນາະ. ຖືວ່າມື້ນີ້ກະໄປເລາະກິນຂອງກິນເນາະທຸກຄົນ ພາທຸກຄົນຍ່າງເບິ່ງບ້ານເມືອງເຂົາເຈົ້າຕອນຄ່ຳ. ຂອງກິນແຊບເນາະທຸກຄົນ ກົບແນະນຳໂຕອັນ ມັນຊື່ຫຍັງວະ ມັນອ່ານຈັ່ງໃດນະ ໂກຕຸ ໂກຕຸ ແຊບ ໂລຕີເຂົາເຈົ້າຜັດ ຜັດໂລຕີແຫຼະ ແລ້ວຈະມາຊອຍເນາະ ແບບໂລຕີເຂົາເຈົ້າທອດຫັ້ນນະ. ເອີຍ ຂຶ້ນມາຕຽງກ່ອນ. ໂລຕີເຂົາເຈົ້າທອດເນາະ ແລ້ວເຂົາເຈົ້າຊອຍ ຊອຍເປັນແຜ່ນ ແລ້ວໄປຂົ້ວ ຜັດ ມັນຈະມີກິ່ນຫອມເຄີຣີ ຈະກິ່ນບໍ່ແຮງປານໃດ ໂອເຄ ກິນໄດ້ສຳລັບຜູ້ໃດທີ່ບໍ່ມັກເຄີຣີ. ແຊບ ກັບຊີສນານ ຊີສນານກໍແຊບ. ອັນຫຍັງອີກ ກາລິກ ກາລິກນານກໍແຊບ. ແນະນຳນະທຸກຄົນ ກົບໃຫ້ທີໜຶ່ງເລີຍ ຕັ້ງແຕ່ມາສີລັງກາແມ່ນກູໂຕະ ກູໂຕະ ໂກຕຸ ໂກຕຸ number one. ອ່ະ ທຸກຄົນ ເຈີກັນຄລິບໜ້າເດີທຸກຄົນ. ຂໍນອນພັກຜ່ອນກ່ອນເນາະ ບໍ່ໄຫວ ສາກແບັດແລ້ວກະອາບນ້ຳອີ່ຫຍັງ ພັກຜ່ອນ ເພື່ອຕ້ອງຕັດຄລິບລົງໃຫ້ທຸກຄົນເບິ່ງເນາະທຸກຄົນ. ເພາະມີວາຍຟາຍຟຣີຢູ່ນີ້ ຈະຕ້ອງເຮັດວຽກໃຫ້ແລ້ວໝົດເນາະທຸກຄົນ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ. ເຈີກັນມື້ອື່ນເນາະທຸກຄົນ. ເຮົາຈະໄປທ່ຽວໃສຢູ່ແຄນດີ ຖ້າເບິ່ງເນາະທຸກຄົນ. ເຈີກັນ EP ໜ້າທຸກຄົນ ບາຍ.